ຈາກການທີ່ເຮັດນ້ຳເຂົ້າປຸ້ນມື້ຄືນນີ້ ແລ້ວໄດ້ເສັ້ນກິນກັບທີ່ບໍ່ຖືກໃຈປານໃດ. ຕື່ນເຊົ້າມາແມ່ໄປຕະຫຼາດນັດ ໄດ້ເສັ້ນເຂົ້າປຸ້ນມາ ເຈົ້ານີ້ເພິ່ນເຮັດໄດ້ດີຫຼາຍ ໜຽວນຸ້ມຖືກໃຈເນາະ. ເພິ່ນເຮັດມາຫຼາຍປີແລ້ວ ມາດຕະຖານກໍບໍ່ເຄີຍຕົກ ຍັງແຊບຄືເກົ່າ. ຢູ່ໃກ້ແຖວເຂດບ້ານແກ້ງກະເບົານີ້ແຫຼະ ຢູ່ບ້ານດົງພຸງເນາະ. ຄັກແຊບຖືກໃຈ ກິນເຂົ້າປຸ້ນແບບມື້ຄືນນີ້ກໍຄັກຢູ່ແລ້ວ ເນື້ອປານິນແໜ້ນໆເຕັມໆ. ແຕ່ວ່າເຊົ້າມາຂ້ອຍຈັບໄກ່ລາດເຮົາທຳມະດານີ້ແຫຼະ ມາຄົວ ແລະເອົາຕັບກັບໄຕມາຕົ້ມໃສ່ຕື່ມ ພ້ອມດ້ວຍຂາສອງເບື້ອງ. ໂອ້ຍ ແຮງນົວຄັກ ແຮງແຊບຄັກ ມາຕື່ມເນື້ອເຂົ້າໄປອີກເນາະ. ກິນແບບບໍ່ມີເຫຍື່ອ ແຕ່ກິນກັບຜັກສະລະແໜ່ ຜັກຫອມເສີມ ຫຼືໃບມິ້ນເຮົາທຳມະດານີ້ແຫຼະເນາະ ທີ່ກິນເຂົ້າໄປແລ້ວເຮັດໃຫ້ຫາຍໃຈໂລ່ງ ພ້ອມກັບໜໍ່ຂ່າອ່ອນທີ່ຊອຍຕົ້ມໃສ່ກັບໃນນ້ຳເຂົ້າປຸ້ນນັ້ນ ກິນກັບແຊບຄັກຖືກໃຈ. ເຄື່ອງຄຽງອີກຢ່າງໜຶ່ງກໍໝາກຖົ່ວກັບໝາກເຜັດອ່ອນເນາະ ແບບນີ້ກໍແຊບ. ຖ້າວ່າຄົນໃນເຮືອນໃນຄອບຄົວກິນຢູ່ສອງຄາບແລ້ວ ກໍຍັງຮູ້ສຶກຢາກອີກ. ຂ້ອຍກໍຮູ້ສຶກດີໃຈແລ້ວໃນການເຮັດອາຫານແບບທຳມະດາທີ່ບໍ່ປຸງຫຼາຍ ແຕ່ກໍພໍກິນໄດ້. ກິນກັບເຂົ້າເຈົ້າກໍແຊບໃດ.